ເອົາເນາະພີ່ນ້ອງ ຫຼັງຈາກໄປຈ່າຍຢູ່ພຸ້ນ 172,000 ກີບເນາະ ທາງອ້າຍແກ້ວກະ ເພິ່ນກະມາເອົາເງິນຄ່າຂີ້ຊີເພິ່ນເນາະ. ໄປແລ້ວ ເອົາ ກູໄວໆ ຮະ. ເຈົ້າທະວີເຮຍຈົນບໍ່ມີລູກ. ເພິ່ນມາເອົາອັນຂີ້ຊີເພິ່ນ. ຮະ? ສະບາຍດີຍາຍ. ໄປທາງໃດ? ໄປຂາຍອັນນີ້ ໄປຂາຍຫົວຊຽງໄຄນີ້. ຂາຍຫົວຊຽງໄຄ. ຂາຍກຳດຽວນີ້ບໍ່? ຮະ? ອັນນີ້ ລອງ ລານນີ້ເອົາ. ເທົ່າໃດອັນນີ້? 5,000. ໂອ້ ກໍບໍ່ແພງເນາະ. ທຸກຄົນຈຳໄດ້ບໍ່ຍາຍຄົນນີ້? ເຊິ່ງຍາຍຄົນນີ້ຍັງບໍ່ທັນໄດ້ອອກຢູທູບເນາະ ອອກແຕ່ແຟນເພຈ ທີ່ເພິ່ນເສຍຫຍ້າຫັ້ນເດ້ ຈື່ໄດ້ບໍ່? ແຕ່ວ່າຍັງບໍ່ທັນໄດ້ອອກຢູທູບ. ຄືຍາຍຄົນນີ້ກໍບໍ່ໄດ້ມີລູກ ບໍ່ໄດ້ມີເຕົ້າ. ເຂົາຢູ່ຕ່າງກັນ. ລູກເຕົ້າຫັ້ນມີແຕ່ຢູ່ຕ່າງ ເພິ່ນຢູ່ຄົນດຽວເພິ່ນ. 35 ເຫັນບໍ່? ຄືວ່າໂຕນັ້ນເພິ່ນຈ່າຍໃຫ້ແລ້ວເນາະ. ເພິ່ນຊ່ອຍເບິດເທົ່ານີ້ເດ້ ບັດນີ້ນະ ເບິດແລ້ວ ເບິດໂກຕາ ຊ່ຳວ່າ ເບິດສົກແລ້ວ. ເຫຼົ້າອີກປອງໜຶ່ງບໍ່? ໄປ ໄປເອົາມາ. ປອງໜຶ່ງເປັນ 10 10 10 30. ອ້າວ ນີ້ໄດ້ຕະນຸ ກໍໃຫ້ມັນນະ ນີ້ ຕະລັງຈົວອັນດຽວ. ຢາກໄດ້ປະ ອາການປະໄປເຈີ. ນະ ອາການເບຍງລາວຫອມກໍ ໂນ ເອົາເຈີແຕ່ກໍບໍ່ຍ່ອຍອີກ ສັນຕາ ກໍລະກໍໂດນເບຍ ດົມເລີຍ ເປາະໂປຍ ເປາະຜ່ານນະ ອຸເຈີແຕ່ບິນເຮຍແຕ່ກໍ. ອ້າວ ໃຫ້ເຈົ້າ 20,000 ເດີ. ມານະຂອງຂ້ອຍ. ອັນນີ້ຫຍັງ? ຮະ? ແນວ ໂອເຄ ນະ ດົງມາປະດວງກະເຈົ້າ ສະຫຍິກກະ ສະຫຍິກ ນ້ອຍ ສະຫຍິກ ນີ້ຍະຕະລັງ ສະຫຍິກ ບາດໂທ. ໂອ້ ຢາໜຸກກະ ໄປດອກ ຕະງານເຢີ ຕະລັງໂລກ ກູດັກ ຍົກກະຕະລັງກະຈະຈົວໜຸກ ຈະໂນ ເອົາ ເດີ ເອົາ ຈະໂນ ເກບັດໃນກ່ອນເບິ່ມຕະຕໍ່ ເກນຳ ໃສ່ສະເໜີໄປ ປາຈະໜູ ເກ ປາຢາ ເກນອນ ເກົາປະແລງມາກະໜ້ອຍ ນະ ໄປ ອອນຈົວ ເມືອບັດນີ້. ເອົາເນາະພີ່ນ້ອງ ໄປ ດຽວໄປ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ ກໍຄືໄດ້ມາປິດໜີ້ເພິ່ນລຽບຮ້ອຍເນາະພີ່ນ້ອງ ສອງຮ້ານເນາະ ສອງຮ້ານເນາະພີ່ນ້ອງ. ບັດນີ້ເພິ່ນກໍເມືອແລ້ວ. ຮ້ານນີ້ກໍ 440,000 ຮ້ານນັ້ນກໍ 172,000 ກີບ. ອັນນີ້ເງິນຂາຍຊີຊີເພິ່ນຊື້. ແມ່ນ. ຖົງເທົ່າໃດອັນນີ້? 10,000. ຄັນບໍ່ຊື້ໃຫ້ເພິ່ນ ເພິ່ນນັ້ນອີກ. ຮະ? ຄັນບໍ່ຊື້ໃຫ້ເພິ່ນເດ້ ຈະເປັນໄດ້ໃດ? ເຂົາໃຫ້. ເຈົ້າຊິເມືອເຮືອນບໍ່ບັດນີ້? ໂດຍ. ຜ່ານກັນປີກັນຕົວແລ້ວ ບໍ່ຍ່ອຍສະກາເຈົ້າເນາະ ເຂົາໂດນໝົດ ໄກ່ລະຍາວນີ້ເນາະ ລະເນາະ ເອົາໄປຢາລະເຈົ້າເນາະ. ຕະວັນນີ້ແວ່ງກ້ອຍເປາະ ຜ່ານເຈ້າ ຂໍກ້ອຍເຈົ້າແຕ່ກ້ອຍ ແຕ່ລະເມັດນັ້ນ ເອີຍ ໂຊກຕິ ຍົກຮຽນເຊຍ ເປາະ. ປາໂທ້ ໄດ້ເຫັດປວກ ຫາເອງບໍ່? ຮະ? ຫາເອງບໍ່ເຫັດປວກນະ? ເອີ ຂາຍ. ເບິ່ງໆ ຂໍເບິ່ງແດ່. ໄດ້ໝົດອັນນີ້ 100,000. 100,000. ແສນປາຍແລ້ວເຂົາຂາຍໄດ້. ເບິ່ງໆ ຫາ ຈັບຖ່າຍໃຫ້ FC ເບິ່ງແດ່. ນີ້ ສະແດງວ່າເຫັດປວກນີ້ອອກແຕ່ເຫິງແລ້ວນີ້ ມັນຈົນຢາກບານເນາະ. ອັນນີ້ກໍໂຕກຳບານເດ້. ແມ່ນບໍ່? ປີນີ້ໂລດ. ຂອງໃຜລະອັນນີ້ນະ? ຮະ? ຂອງເຈົ້າເອງບໍ່? ຂອງອັນນັ້ນ ລາວບໍ່ຢາກໄດ້ຍິນນະ ຮູ້ແບບມັນ ຂອງຫຼານ. ອັນນີ້ຂອງຫຼານ. ຂອງເຈົ້າເດ້? ຂ້ອຍບໍ່ມີ ຂ້ອຍຊື້ຢາ. ທັງໝົດຂາຍເທົ່າໃດ? ຫຼາຍປານໃດເຈົ້າ? ມາເລະນີ້ຈິ ແສນໜຶ່ງ ເອົາໂລດ. ແສນໜຶ່ງ. ໂອ້ ນີ້ກໍຍັງໂຈມເດ້. ຫຼຸດໄດ້ບໍ່? ຮະ? ລາວບໍ່ຄ່ອຍໄດ້ຍິນນະນາ ເວົ້າແຮງໆໂລດ. ແສນໜຶ່ງ ຖ້າວ່າເຈົ້າໄປຂາຍຢູ່ໃນຕະຫຼາດໄດ້ບໍ່ຊະແສນໜຶ່ງ? ໄດ້ ຄັນເຊົ້ານີ້. ຈັ່ງໃດເຊົ້ານີ້ໄດ້ ແຕ່ວ່າມັນສາຍແລ້ວນີ້ ຕອນແລງແລ້ວມັນບານແລ້ວ. ເຮັດຕະລົດບໍ່? 90 ກໍຢ່າ. 90 ກໍຢ່າ. ເອົາ 90. 80 ເນາະ. ເພາະວ່າມື້ເຊົ້ານີ້ເຈົ້າຂາຍແສນໜຶ່ງຫາດອກຈູມ ຖ້າພາສາຂ້ອຍຊິເອົາຢູ່. ສ່ຳນີ້ຈູມ. ໃສ? ເຊົ້ານີ້ໂລແສນ. ຫາເດ້ ມື້ເຊົ້ານີ້ສ່ຳນີ້ກໍພໍເອົາແລ້ວນີ້. ນີ້ເນາະພີ່ນ້ອງ ເພິ່ນວ່າ ນີ້ເດ້ນີ້ ມີແຕ່ດອກສ່ຳນີ້. 80 ເນາະ. ເອົ້າ ຊື້ຊ່ອຍເພິ່ນແດ່ພີ່ນ້ອງເອີຍ. ບ່າວພອນກະຈັກຊິໄປເຮັດໃດກິນ. ໜຶ້ງກິນ. ປົງ. ຂ້ອຍຢາກເຮັດປົງນີ້ແຫຼະ ເຮັດໄຂ່ ແມ່ຈີ່ເນາະ ເວລາແຈ່ວຫອມໆຫາ ມີບໍ່? ຖ້າມີເອົາມາໃຫ້ແດ່ ຍັງບໍ່ທັນອອກຢູ່. ບໍ່ຫຼາຍຈັກໄດ້ບໍ່? ປະມານຈັກ 10 ດອກ 10 ອັນ ໄດ້. 10 ດອກ. ບ່າວພອນກໍເພື່ອຊິໄປລ້າງ ເປັນຊົ່ວໂມງກວ່າ 2 ຊົ່ວໂມງພຸ້ນແຫຼະ. ຈ່າຍເງິນເພິ່ນກ່ອນ. ກະປົງໃນແຈ່ວປ້າເນາະ ແຊບເດ້. ເຈາະຕຽວມອງແຕ່ເນາະ ຫຼອກ. ມັນສະແດງວ່າສອງສາມມື້ຄືຫຼັງພຸ້ນດອກຈູມເນາະ. ບໍ່ ຕອນນີ້ຂະໜາດມີໂຕນີ້ກໍມີແລ້ວ ໄຕ່ເສົານີ້ໄປຫານີ້ໄດ້ລະ ມັນເຄີຍເອົານີ້ ເທັບເຊນີ້ ອັນນັ້ນແຕ່ກ່ອນໄປທະເລ ໄປໂຕມນີ້ອີກ. ໄປທະເລ. ຈ້ະ. 50 60 70 80. ຊື້ຢາໃຫ້ເດັກນ້ອຍ. ໄປຢາຜູ້ໃຫຍ່ໄດ້ຊັ້ນ ຜູ້ໃຫຍ່ໄດ້ຊື້ຫຍັງອີກບັດນີ້? ຊື້ ຜູ້ໃຫຍ່ໄດ້ຊື້ຫຍັງລະ? ຜູ້ໃຫຍ່ກໍຊື້ກິນ ຊື້ບຸຫຼີ່. ຂອບໃຈ. ກະລາຄານີ້ກະຖືວ່າພໍຊື້ບໍ່? ແມ່ນ. ຫຼືວ່າຢາກແພງໄປອ້າຍແກ້ວ? ໂອ້ ເກີນວ່າພໍຊື້ເນາະ. ແມ່ນບໍ່? ກໍໄປຂາຍຕະຫຼາດນີ້ກວ່າເດ້ ຕອນນັ້ນ ເອົາໝົດອັນນີ້ຕັ້ງ ບໍ່ຮອດ 2 ໂລ ໂລປາຍນີ້ກໍໄດ້. ອັນນີ້ຫາປະມານ ໂລກວ່າໆ ໄປ ປະມານເກືອບ 2 ໂລນີ້ແຫຼະ. ແມ່ນນີ້ ເອົາ ໃຫ້ໂລອັນລະແສນ 2 ໂລເທົ່ານັ້ນແຫຼະ ຄືຈະ 2 ແສນ. ອັນນີ້ມັນບານແລ້ວ ຖ້າດອກຈູມນະ ອາດຈະ ບໍ່ ສຸດບານ ໂຕບານນະ ໃຫ້ວ່າເຮົາໄປຊື້ແຖບແຄມທາງເຂົາມາຂາຍນີ້ ສ່ຳນີ້ບໍ່ໄດ້. ແມ່ນບໍ່? ແມ່ນ. ສະແດງວ່າໄດ້ດີຢູ່ເນາະ. ແມ່ນ ໂດຍ. ກະ ໂອ້ ໝົດ ອັນນີ້ 2 ໂລເນາະ ປະມານ 2 ໂລນັ້ນແຫຼະ ເນາະ ເຫຼືອ 2 ໂລກວ່າກໍມີ. ທີ່ບ້ານເຮົາ ສົມມຸດວ່າ ຖ້າເຂົາຂາຍບັນໃນຮ້ານນີ້ ຢອກບໍ່ໄດ້ເດ້ສ່ຳນີ້ 80 ເນາະ ແຕ່ 80 ແສນໜຶ່ງ ເຮົາກໍຊື້ບໍ່ໄດ້ດອກ. ເອົາ ເຈົ້າເບິ່ງເຂົາຂາຍແຖບແຄມທາງຖະໜົນໃຫຍ່ນັ້ນເນາະ ຊິຫຼາຍປານໃດ? ເອົ້າ ເຂົາຂາຍ ກອງເທົ່າໃດລະ? ເຂົາຂາຍໃຫ້ຄົນຜ່ານໄປຜ່ານມາ. ເຂົາຂາຍໃຫ້ຄົນມີເງິນ. ປະເພດນັ້ນກໍເຮົາກໍສົມມຸດວ່າກໍ ມັນຈັກດອກຈັກອັນນັ້ນເນາະ ມັນຍັງແພງແລ້ວ. ເອົາເນາະພີ່ນ້ອງ ດຽວເຂົ້າເລື່ອງກັນຕໍ່ເນາະ ແວ່ຊື້ເຫັດຊ່ອຍຊາວບ້ານ ກໍບໍ່ແມ່ນຊ່ອຍດອກ ບ່າວພອນກໍຢາກຄືກັນ. ບ່າວພອນນະຈະເອົາໄປປົ່ນ ແຕ່ບໍ່ຮູ້ວ່າຊິມີເວລາປົ່ນບໍ່. ບ່າວພອນກໍເວລາບໍ່ໄດ້ຫຼາຍນະພີ່ນ້ອງ ເວລາບໍ່ຫຼາຍ ມີແຕ່ເຈົ້າລ້າງນັ້ນບໍ່ ນັ້ນກໍໜຶ້ງໂລດ. ເຮັດແຈ່ວກິນ. ດຽວນີ້ກໍທາງບ່າວພອນໜຶ້ງເຂົ້າກໍສະດວກຂຶ້ນ ບ່າວພອນໄດ້ໄປຊື້ເຕົາ ແລ້ວກໍຊື້ຖ່ານ ຖືວ່າສະດວກຂຶ້ນກວ່າເກົ່າ. ໄປຊື້ໝໍ້ໄຟຟ້າມາໂລດ ໄຟຟ້າບໍ່ແຮງໂລດ ຮອດບໍ່ໄດ້ຊ້ຳ. ຖ້າແມ່ນເຮືອນເຈົ້ານີ້ ຊື້ຫຍັງ ໝໍ້ກະທະຂ້ອຍກໍມີ ຄືບໍ່ເອົານຳຂ້ອຍລະ? ໝໍ້ໄຟຟ້າ ໝໍ້ໜຶ້ງໃດ ໝໍ້ໜຶ້ງເຂົ້າໄຟຟ້າ. ກໍໝໍ້ກະທະສຽບໄຟຟ້ານະ ກໍມີຄົບທັງຊຶງທັງຫຍັງເດ. ອັນນັ້ນເປັນໝໍ້ໜຶ້ງເຂົ້າເລີຍ. ໝໍ້ໜຶ້ງເຂົ້າ ເຮົາບໍ່ຢາກດັງໄຟເດ້ ແຕ່ໄຟຟ້າບໍ່ແຮງ. ກໍອັນນີ້ກໍມີຄົບເນາະ ໝໍ້ໜຶ້ງນັ້ນເຮົາກໍ ກ່ອນມັນເຮົາກໍເຈາະເອົາເອງ. ໄຟຟ້າເຮືອນອ້າຍແກ້ວນີ້ຍັງໄຄກວ່າແຖວນັ້ນຢູ່. ຄືມື້ວັນກ່ອນ ບ່າວພອນເຄີຍມາຢູ່ກໍໃຊ້ໝໍ້ຍຸກ ກໍຖືສາມາດໃຊ້ອັນແອເຄື່ອນທີ່ໄດ້ ຖ້າໃຊ້ໝໍ້ຍຸກ. ເອົາ ດຽວບ່າວພອນເອົາເຫັດໄປໄວ້ກ່ອນ. ດຽວ ກິນນ້ຳກ່ອນລູກ. ເອົາ ໂອເຄເນາະພີ່ນ້ອງ. ເອົາເນາະພີ່ນ້ອງ ຕັດມາທີ່ກະທ່ອມຂອງບ່າວພອນເນາະ ເຊິ່ງທາງບ່າວພອນໄດ້ເອົາເຫັດປວກມາສົ່ງວ່າຊັ້ນຊະ ເຊິ່ງຊື້ນຳຊາວບ້ານນະ 80,000 ກີບ ທີແລກເພິ່ນເວົ້ານະ 100,000 ກີບເນາະ ກໍຖືວ່າພໍກິນຢູ່ເນາະພີ່ນ້ອງ. ຖ້າເປັນດອກສູມນະ ຢູ່ທາງພີ້ເຂົາຊື້ກັນນະ ໂລລະ 100,000 ຖ້າເປັນເງິນບາດກະປະມານເທົ່າໃດ 100 ກວ່າບາດນີ້ແຫຼະເນາະພີ່ນ້ອງ 100 ກວ່າບາດເນາະ. ດອກຈູມໆນະ ໂລລະແສນ ແມ່ຄ້າພໍ່ຄ້າເຂົາຊື້ກັນ. ຫຼັງຈາກນັ້ນເຂົາກໍໄປຂາຍຢູ່ໃນເມືອງໃຫຍ່ ຫຼືວ່າຂ້າມໄປທາງໄທ ກະໂລລະ 400-500 ພຸ້ນແຫຼະເນາະພີ່ນ້ອງ. ເຊິ່ງຊ່ວງ 2 ທິດຄືນຫຼັງນີ້ກະເຫັດລະໂງກອອກເນາະພີ່ນ້ອງ ກໍຖືວ່າຫຼາຍໆ ເຊິ່ງຄົນເຂດຈຸດສຸມນີ້ເຂົາເຈົ້າຊື້ຫຼາຍໆຮ້ອຍໂລເນາະ ບາງຄົນກໍໄດ້ 500-600 ໂລ ແມ່ຄ້ານະ ແລ້ວເຂົາກໍໄປຂາຍສົ່ງຢູ່ໃນເມືອງໃຫຍ່ເນາະພີ່ນ້ອງ. ເຊິ່ງທາງບ່າວພອນກໍໄດ້ກິນຈົນບໍ່ຫວາດບໍ່ໄຫວເນາະ ເຫັດລະໂງກກໍຖືວ່າອີ່ມເນາະ. ເຊິ່ງເຫັດປວກນີ້ແຫຼະ ບ່າວພອນກໍກຳລັງຊິແກງກິນເນາະພີ່ນ້ອງ. ບ່າວພອນໄດ້ກິນຄາບໜຶ່ງແລ້ວເນາະ ອັນນີ້ກິນໄດ້ຢູ່ດອກ ສອງຄາບທີ່ບ່າວພອນຊື້ນຳເພິ່ນຫັ້ນນະ ສອງຖົງກໍຖືວ່າຫຼາຍຢູ່ເນາະ. ເຊິ່ງບ່າວພອນກໍວ່າງໆກໍຊິທຳການລ້າງເນາະພີ່ນ້ອງ ໃຊ້ເວລາຢູ່ປະມານ ເພື່ອແກງເພື່ອຫຍັງກໍປະມານຊົ່ວໂມງກວ່າໆ ຈັ່ງສຳເລັດເນາະ. ນີ້ແຫຼະເນາະພີ່ນ້ອງ ເຊິ່ງບ່ອນທີ່ພັກຂອງບ່າວພອນກໍໄດ້ເນາະ ກໍຖືວ່າຕໍ່ເຕີມໂຕນີ້ຂຶ້ນມາເນາະພີ່ນ້ອງ. ອັນນີ້ກະຍັງຊິຕໍ່ເຕີມຂຶ້ນມາອີກ ສັງກະສີເກົ່າກະເຫຼືອຢູ່ຝັ່ງພຸ້ນເນາະ ບ່າວພອນກໍເລີຍເຮັດເອງໂຕນີ້ເນາະ. ແຕ່ກ່ອນຮົ່ວເນາະພີ່ນ້ອງ ຫຼັງຄານີ້ ກະຂອບຄຸນທາງເອື້ອຍລິຊາທີ່ເພິ່ນສະໜັບສະໜູນສັງກະສີ 15 ແຜ່ນ ແລະກະເຫຼັກຕະປູ 2 ກິໂລນີ້ແຫຼະເນາະ. ກໍຖືວ່າຕອກດີເລີຍເນາະພີ່ນ້ອງ ຝົນຕົກປານໃດກໍບໍ່ຢ້ານເລີຍ. ແຕ່ກີ້ ໂອ້ ຝົນຕົກ ບ່າວພອນອຸກໃຈຕອນນັ້ນ ຝົນຕົກເນາະ ເຄື່ອງສຽງບ່າວພອນກັບລຳໂພງບ່າວພອນກໍຈົນເສຍເນາະ ນ້ຳຍ້ອຍໃສ່ຊັອດເລີຍນະພີ່ນ້ອງ ໜ້າເສຍດາຍເນາະ. ນີ້ແຫຼະສະຖານທີ່ບ່ອນບ່າວພອນຢູ່ ກໍຊິເຂົ້າເດືອນໜຶ່ງແລ້ວເດ້ເນາະພີ່ນ້ອງ ມາຢູ່ທີ່ນີ້ເນາະ. ອັນນັ້ນກໍຊິເປັນທາງກະທ່ອມຂອງບ່າວຫຼ້າເພິ່ນເນາະ ເດ້ ກະທ່ອມຂອງເພິ່ນກໍຫ່າງກັນປະມານສັກບໍ່ກີ່ແມັດເອງເນາະ. ແຕ່ວ່າໄຟຟ້ານີ້ກໍຂໍຕໍ່ເຮືອນພີ່ນ້ອງເພິ່ນ ເຊິ່ງຢູ່ໃນບ່ອນນີ້ມີເຮືອນສອງຫຼັງ ເຮືອນນີ້ເຂົ້າໄຟຟ້າ ເຮືອນນີ້ຍັງບໍ່ທັນໄດ້ເຂົ້າ ແລ້ວເພິ່ນກໍຕໍ່ກັນມາ. ຫຼັງຈາກນັ້ນກໍທາງບ່າວຫຼ້າຕໍ່ ແຕ່ກ່ອນບ່າວຫຼ້າຕໍ່ຈາກເຮືອນຫຼັງນີ້ເນາະ ຕໍ່ຈາກເຊບທີ່ຂັດ ບາດນີ້ບ່າວພອນມາ ບ່າວພອນກໍເລີຍວ່າມັນຢ້ານບໍ່ແຮງ ກໍເລີຍຕໍ່ຈາກຫຼັກນີ້ ລັດຕົງມານີ້ ເຂົ້າມານີ້ເນາະ. ແຕ່ກໍຍັງບໍ່ແຮງເນາະພີ່ນ້ອງ ທີແລກຫາສາຍໄຟປະມານສ່ຳນີ້ ບ່າວພອນນິ່ງມາແຕ່ພຸ້ນນະ ນິ່ງມາແຕ່ຫຼັກນະ. ບັດນີ້ຄິດວ່າໄຟບໍ່ແຮງ ກໍເລີຍໃສ່ເປັນສາຍອັນນ່າ 2.5 ເບີມາດຕະຖານທີ່ນິ່ງໃນເຮືອນນະພີ່ນ້ອງ. ຢູ່ຝັ່ງລາວເຂົາຈະໃສ່ເບີ 2.5 ນິ່ງມັນກໍຍັງບໍ່ແຮງເນາະ. ເຊິ່ງບ່າວພອນເສຍເງິນອັນນ່າ ຊື້ສາຍໄຟນີ້ລ້ານໜຶ່ງນະພີ່ນ້ອງ ລ້ານໜຶ່ງເຕັມໆ. ຖືວ່າໜັກ ລ້ານໜຶ່ງເຕັມໆ ກໍຍັງໄຟບໍ່ແຮງຄືກັນເນາະ. ແຕ່ວ່າຄວາມຫວັງຂອງບ່າວພອນ ຖ້າວ່າບ່າວພອນບໍ່ໄດ້ຍ້າຍອອກຈາກນີ້ເນາະພີ່ນ້ອງ ສົມມຸດວ່າບໍ່ໄດ້ຍ້າຍອອກຈາກນີ້ ກະນີ້ແຫຼະ ຊິຂໍຕໍ່ເຮືອນຫຼັງນີ້ເນາະພີ່ນ້ອງ. ເພາະວ່າເຮືອນຫຼັງນີ້ນະ ເພິ່ນລາຍຊື່ໄຟຟ້ານະອອກມາແລ້ວເນາະພີ່ນ້ອງ. ການເຂົ້າໄຟຟ້າຢູ່ຝັ່ງລາວນະ ໃຊ້ເວລາເປັນເດືອນປາຍພຸ້ນນະພີ່ນ້ອງ ເຂົາຈັ່ງອະນຸມັດໝໍ້ອອກມາໃຫ້ຫັ້ນນະ ອະນຸມັດລາຍຊື່ເນາະ. ເຮືອນຫຼັງນີ້ເຂົາເຈົ້າອະນຸມັດອອກແລ້ວເນາະພີ່ນ້ອງ ເພາະວ່າເພິ່ນຍື່ນເລື່ອງໄປຊິເຂົ້າ 2 ເດືອນແລ້ວເດ້. ໄດ້ແລ້ວ ທີນີ້ນະເພິ່ນຫາຍັງບໍ່ທັນມີເງິນເນາະ. ເພິ່ນຫາຊິຕໍ່ຈາກໝໍ້ແບ່ງໂຮງສີໂຕນີ້ເນາະພີ່ນ້ອງ ໂຮງສີພາກບ້ານເຮືອນນົງໄກ່ທອງໄປນີ້ ໂຮງສີໃຫຍ່ໆຫັ້ນນະ. ຄ່າຕໍ່ນຳໂຮງສີນະ ເຂົາເຈົ້າຢາກໄດ້ 4 ລ້ານ ແລ້ວເພິ່ນບໍ່ມີເງິນ ແລ້ວເພິ່ນກໍໂຈະໄວ້ກ່ອນເນາະ. ຖ້າແມ່ນເພິ່ນຕໍ່ມາແຕ່ພຸ້ນ ບ່າວພອນກໍຊິລັດຕໍ່ຈາກນີ້ລົງກະທ່ອມເນາະພີ່ນ້ອງ ແລ້ວກໍທຸກເດືອນກໍເສຍຄ່າໄຟໃຫ້ເພິ່ນ. ເຮືອນຫຼັງນີ້ແຮງ ແຮງເດ້ພີ່ນ້ອງ ເຮືອນຫຼັງນີ້ໄຟ ເພາະເພິ່ນຊິຕໍ່ຈາກໝໍ້ແບ່ງໃຫຍ່ເດ້. ແຕ່ວ່າເຮືອນຫຼັງນີ້ ພຸ້ນ ນິ່ງມາຈາກຈຸດສຸມ 1 ກິໂລຈາກນີ້ໄປ ສອງສາຍນິ່ງທະລີທະລີມາ ສີ່ແຍກ ຈັກເຮືອນມາພີ້ 10 ກວ່າຫຼັງເຮືອນ ແຍ່ງກັນໄຟ ຊິງກັນ ຄ່ຳໆນີ້ແຮງບໍ່ໄດ້. ບ່າວພອນເປີດພັດລົມກະຄ່ອຍໆໝູນ ເປີດໄດນ້ຳກະຄ່ອຍໆ ເປີດດອກໄຟກະບໍ່ສະຫວ່າງ. ບ່າວພອນໃຊ້ດອກໄຟປະມານຈັກດອກ ປັດຈຸບັນນີ້ສາມດອກນະພີ່ນ້ອງ ໜຶ່ງ ສອງ ສາມ ສາມ. ອັນນີ້ກະໃຊ້ບໍ່ໄດ້ ດອກນີ້ກະໃຊ້ບໍ່ໄດ້ນະພີ່ນ້ອງ. ປົກກະຕິຖ້າໄຟແຮງ ບ່າວພອນຈະໃຊ້ໜຶ່ງ ສອງ ສາມ ສີ່ ຫ້າດອກ ຫຸ່ງເບິດແຖວນີ້ເນາະ ຫຸ່ງເບິດ. ເອົາ ພາຊົມບ່ອນອາບນ້ຳສັກໜ້ອຍໜຶ່ງເນາະພີ່ນ້ອງ ກ່ອນຈະຂໍໂຕຈົບຄລິບເນາະ. ນີ້ແຫຼະ ອັນນີ້ເປັນບ່ອນອາບນ້ຳເນາະ ກໍຍັງຊິເຮັດໃໝ່ຢູ່ພີ່ນ້ອງເອີຍ ບ່ອນອາບນ້ຳທາງບ່າວພອນກໍໄດ້. ສັງກະສີໂຕທີ່ເຫຼືອ ແລ້ວບ່າວພອນຈະຕັດໄມ້ຫຼັກຂຶ້ນສູງຂຶ້ນມາປະມານນີ້ ເຮັດອ້ອມປະມານນີ້ ອາບນ້ຳ. ອັນນີ້ກະເຮັດມື້ວັນກ່ອນນະພີ່ນ້ອງ ບ່ອນໜຶ້ງເຂົ້າ. ຕຽງກະຍັງບໍ່ແລ້ວເນາະພີ່ນ້ອງ ບໍ່ມີໄມ້ ໄດ້ແຕ່ໂຄງຮ່າງ. ອັນນີ້ກະເກັບເສດໄມ້ມາໃສ່ ເຮົາບໍ່ມີບ່ອນນັ່ງກິນເຂົ້າເລີຍ ທາງບ່າວພອນເກັບກະດຸດໄມ້ມາໃສ່ນີ້. ຫຼາຍໆຄົນກະວ່າ ໂອ້ ບ່າວພອນປັບປ່ຽນກະທ່ອມໃໝ່ບໍ່? ກະຄືຍັງຄືເກົ່າ ກະຄືບ່າວພອນຖ່າຍ ແລ້ວບ່າວພອນໃຊ້ AI ແຕ່ງ ກະຄືງາມເນາະ. ນີ້ແຫຼະ ອັນນີ້ກະເປັນໂຕະກິນເຂົ້ານີ້ ໃສ່ກະລະມັງແຕກເນາະພີ່ນ້ອງ ໃສ່ກະລະມັງແຕກເອົາໄວ້ຮອງກິນເຂົ້າ. ຄັນມີໂຕະໂຕໜຶ່ງເອົາໄວ້ເຄື່ອງປຸງອາຫານ ໂອເຄ ແຕ່ສະດວກແລ້ວເນາະພີ່ນ້ອງ ມີເຕົາ ແລະ ມີຖ່ານ ສະດວກຂຶ້ນກວ່າເກົ່າ ແຕ່ວ່າຂາດແຕ່ແນວດັງ ດັງໄຟ ອັນແນວຈູດຫັ້ນນະພີ່ນ້ອງ. ບ່າວພອນວ່າ ຖ້າມີໂອກາດຊິແລ່ນໄປຊື້ຢູ່ເມືອງອຸທຸມພອນ ໄມ້ນ້ຳມັນຫັ້ນນະ ຖົງລະ 20,000 ກີບ ເອົາໄວ້ດັງເນາະ ກັບມີໄມ້ອ້ອຍ. ອັນນີ້ ໂອ້ ບ່າວພອນຫາຈີກກະດາດຈູດເທື່ອນີ້ອຶກທຶກຢູ່ເນາະ. ນີ້ແຫຼະ ອັນນີ້ກະເປັນບ່ອນໜຶ້ງເຂົ້າ. ບ່າວພອນຈະໜຶ້ງແຕ່ຕອນເຊົ້າ ຕອນແລງກະອົດກິນເຂົ້າເຢັນເອົາເນາະ. ເພາະວ່າຖ້າເຮົາຊິໜຶ້ງ ເຮົາກະບໍ່ຄ່ອຍມີເວລາເດ້ເນາະ. ດຽວແວະເບິ່ງຂ້າງໃນກ່ອນ. ນີ້ ຂ້າງໃນກະໄດ້ປ່ຽນໃໝ່ແລ້ວເດ້ພີ່ນ້ອງເອີຍ. ນີ້ ຂອບຄຸນເອື້ອຍລີຊາເນາະ ທີ່ສະໜັບສະໜູນສັງກະສີ 15 ແຜ່ນ. ແຕ່ກ່ອນນີ້ຮົ່ວໂຈກໆແຖວນີ້ ລຳໂພງບ່າວພອນຈົນຟັງເລີຍເນາະ ຮົ່ວໂຈກໆແຖວນີ້. ດຽວນີ້ກະໂອເຄແລ້ວ ຝົນຕົກກະບໍ່ຢ້ານແລ້ວບັດນີ້. ອັນນີ້ກະເປັນບ່ອນນອນເນາະພີ່ນ້ອງ ນີ້ເດ້. ອັນນີ້ເປັນມຸ້ງແອເນາະ ມຸ້ງແອວີວານ ນີ້ເດ້ ຍີ່ຫໍ້ເພິ່ນ. ກະເປັນເຕັນນອນເນາະ. ນີ້ ບ່າວພອນກຳລັງຕຽມວ່າຈະໄປເຮັດພາລະກິດຢູ່ຂ້າງນອກ. ຜ້າຫົ່ມກະມີແຄ່ນີ້ເນາະພີ່ນ້ອງ ນີ້ເດ້ ນອນ. ອັນນີ້ກະເປົາແທັບເລັດ ນອນກະຄ່ອນຂ້າງຈະເຈັບໂຕເນາະພີ່ນ້ອງ ເພາະວ່າມັນເອົາຜ້າຫົ່ມປູຊື່ໆ. ນີ້ ຜ້າຫົ່ມບ່າວພອນກະແຄ່ນີ້ແຫຼະ. ອັນນີ້ເປັນພັດລົມ ຫຼືວ່າແອເຄື່ອນທີ່ ບໍ່ແມ່ນພັດລົມນະພີ່ນ້ອງ ແອເນາະ. ອັນນີ້ບ່າວພອນກະເປີດແຄ່ເດືອນດຽວໜຶ່ງ ຊ່ວງອັນຫຼັງສົງການມັນຮ້ອນຫັ້ນເດ້ ຕອນຢູ່ເຮືອນອ້າຍແກ້ວນະ ເປີດແຄ່ເດືອນດຽວມາພີ້ແຫຼະ ໄຟບໍ່ແຮງ ກະເລີຍບໍ່ໄດ້ໃຊ້ເລີຍ. ກະຊ່ວງນີ້ກະຝົນຕົກນີ້ກະເຢັນແດ່ ບໍ່ໄດ້ຄ່ອຍເປີດເນາະ. ເປີດແຕ່ພັດລົມເອົາ. ນີ້ພັດລົມກະກາງເວັນນີ້ແຮງຢູ່ ກາງຄືນນີ້ບໍ່ໄດ້ແຮງນະພີ່ນ້ອງ. ກະຖືວ່າໂອເຄຢູ່ນະພີ່ນ້ອງ ຫຼັງຈາກປ່ຽນສັງກະສີໃໝ່. ສັງກະສີຕອນນັ້ນຕິ ຮົ່ວໂຈກໆແຖວນີ້ ມຸ້ງແອບ່າວພອນກະເກືອບເພເນາະ. ຊ່ວງນັ້ນເມືອບ້ານແລ້ວຝົນຍ້ອຍລົງມາພີ້ແຫຼະ ຕົກພີ້ ຖ້າແມ່ນຫັກ ໂອ້ ເສຍດາຍເດ້. ເພາະມຸ້ງອັນນີ້ກະບໍ່ໄດ້ ລາຄາກະ 2,000 ກວ່າບາດ ຖືວ່າໂອເຄເລີຍບັດນີ້. ບໍ່ຮົ່ວ. ແລ້ວບ່າວພອນກະໄດ້ເກາະໂຕນີ້ອອກມາໃໝ່ເນາະພີ່ນ້ອງ ສັງກະສີທີ່ເຫຼືອນັ້ນນະ. ນີ້ເດ້ ເກາະໂຕນີ້ອອກໃໝ່ນີ້ ເອົາໂຕເສດເກົ່າເສດຫຍັງ ກະຍັງເຫຼືອຢູ່ ຊິເຮັດບ່ອນອາບນ້ຳຕໍ່ນີ້ເດ້. ເກາະບ່ອນນີ້ແຫຼະ ອອກມາກະໂອເຄນະ ແຕ່ດິນນີ້ຍັງບໍ່ທັນຄູນຂຶ້ນ. ຖ້າແມ່ນຄູນຂຶ້ນສະເໝີນີ້ ເອົາຕຽງມາຕັ້ງນີ້ ນັ່ງຫຼິ້ນສະບາຍ. ຊຶ່ງບ່າວພອນກະຈັ່ງໄດ້ຕຽງຢູ່ ຖ້າໄດ້ສ່ຳນີ້ຄັກຢູ່ຕຽງ. ອັນນີ້ກະໄດ້ແຕ່ໂຄງຮ່າງ ໄມ້ບໍ່ມີ. ແຕ່ວ່າຕຽງຢູ່ໃນກະຢາກນ້ອຍເກີນໄປເນາະພີ່ນ້ອງ ນອນກະບໍ່ຢາກສຸດແຂ້ງສຸດຂາ. ແຕ່ວ່າມຸ້ງແອກະເລີຍເນາະ ມຸ້ງແອນະ 5 ຟຸດ 5 ຫຼື 6 ນີ້ແຫຼະ ຕ້ອງເອົາຕຽງ 7 ຟຸດຂຶ້ນໄປ. ໂອ້ ມັນເລີຍເນາະ ເບິ່ງແດ່. ທີ່ຈິງແລ້ວຕຽງມັນຕ້ອງເລີຍອັນນີ້ ບາງທີຖ້າວ່າໃນອະນາຄົດ ບໍ່ແມ່ນໃນອະນາຄົດດອກ ຖ້າວ່າບ່າວພອນມີງົບຈັກໜ້ອຍໜຶ່ງ ບ່າວພອນກະຊິສັ່ງຕຽງໃໝ່. ຕຽງນີ້ກະແພງ ໄດ້ເກືອບລ້ານພຸ້ນ. ນີ້ແຫຼະ ຖ້າໄດ້ຕຽງໃຫຍ່ກວ່ານີ້ ເອົາລື່ນນີ້ຂຶ້ນມາຈັກ 50 ເຊັນເນາະ 50 ເຊັນກະຊິເກະກະບ່ອນເອົາລົດຈອດອີກ ປະມານຈັກລື່ນນີ້ຈັກ 30 ພໍໃຫ້ແບບຕັ້ງມຸ້ງແອມັນສະດວກ. ເລີ່ມຂາດແລ້ວ. ເສຍດາຍເດ້ ຕອນຍ້າຍຫັ້ນແຫຼະ ຕອນຍ້າຍກະທ່ອມມາຈາກພຸ້ນແຫຼະ ໄມ້ຕົກຖືກ. ມີມຸ້ງອັນນີ້ກໍຖືວ່າຂີ້ຝຸ່ນບໍ່ເຂົ້າໃນບ່ອນນອນເດ້ພີ່ນ້ອງເອີຍ. ຂີ້ຝຸ່ນຈະຈັບແຖວນອກແຖວຫຍັງນີ້ ຂີ້ຝຸ່ນເຫັນບໍ່? ມຸ້ງອັນນີ້ກໍຖືວ່າກັນຂີ້ຝຸ່ນ. ເອົາ ພີ່ນ້ອງເອີຍ ເຊິ່ງບ່າວພອນກະຍັງບໍ່ທັນໄດ້ໄປເຮັດພາລະກິດທາງນອກເນາະ. ພໍດີວ່ານີ້ແຫຼະ ພາອ້າຍແກ້ວມາແຕ່ໄຊນີເນາະ ມາແຕ່ໄຊນີ ແລ້ວກໍເລີຍເອົາເຫັດມາສົ່ງ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ບ່າວພອນກະຊິໄດ້ຂໍໂຕຈົບຄລິບສ່ຳນີ້ກ່ອນ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະພີ່ນ້ອງ. ເອົາ ໄປກ່ອນພີ່ນ້ອງເອີຍ.